ຂັ້ນຕອນທຳອິດໃຫ້ເຮົາເຂົ້າໄປແອັບວີເພກ່ອນ, ພິມລະຫັດສະມາຊິກ ຕາມດ້ວຍລະຫັດຜ່ານ ລັອກອິນເຂົ້າສູ່ລະບົບ, ຄລິກເຂົ້າໄປຫ້ອງບໍລິການ, ສັງເກດເຫັນທາງຊ້າຍມືຈະເຫັນເມນູຄຳວ່າພອຍ, ຄລິກເຂົ້າປຶບກໍຈະເດ້ງອອກມາໜ້ານີ້, ໃຫ້ເຮົາເລືອກເມນູຄຳວ່າ ປຶບ ມັນກໍຈະເດ້ງອອກມາໜ້ານີ້ ແລ້ວໃຫ້ເຮົາປ້ອນໃສ່ຈຳນວນທີ່ເຮົາຈະປ່ຽນ ແລະ ຄຳອະທິບາຍ, ອັນນີ້ໃສ່ກໍໄດ້ ບໍ່ໃສ່ກໍໄດ້. ຄືເຮົາສາມາດເບິ່ງປະຫວັດການປ່ຽນໄດ້. ເມື່ອສຳເລັດແລ້ວເນາະ ເຮົາກໍຄລິກປ່ຽນພອຍເລີຍ. ບໍ່ເທົ່າໃດວິນາທີ ລະບົບຈະປ່ຽນໃຫ້ເຮົາ, ເຮົາກໍສາມາດທີ່ຈະເອົາໄປເຕີມເປັນມູນຄ່າໂທເຂົ້າເບີຕົນເອງ ຫຼື ເຂົ້າເບີຂອງຄົນອື່ນໄດ້.